ລາຍການເວົ້າລາວ ຮູ້ລາວ. ຮ່ວມຜະລິດລາຍການໂດຍ ສູນພາສາໂອກາ. ຮ່ວມສະໜັບສະໜູນໂດຍ ກຸ່ມບໍລິສັດ 3SD ພັດທະນາຈຳກັດ, ຄລີນິກປົວແຂ້ວໄດມອນ, ອອຣາໂຟສ ອາຫານເພື່ອສຸຂະພາບ, ສາຍການບິນ vietjetair.com, ຄລີນິກແຂ້ວແສງປັນຍາ, ຮ້ານປຶ້ມບຸກເຊັນເຕີ, ຮ້ານຄ້າອອນລາຍ 123F, ບໍລິສັດທີ່ປຶກສາທາງດ້ານບັນຊີ ແລະ ອາກອນ KTC. ສະບາຍດີ ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ລາຍການເວົ້າລາວຮູ້ລາວ ກັບຂ້າພະເຈົ້າ ສຸພັດຊາ ສິງທອງ ພ້ອມດ້ວຍ ຄອນສະຫວັນ ຢ່າງ, ເຊິ່ງວ່າມື້ນີ້ພວກເຮົາທັງສອງຮັບໜ້າທີ່ດຳເນີນລາຍການ. ເຈົ້າ. ມື້ນີ້ພວກເຮົາກໍມີຄຳສັບທີ່ມັກໃຊ້ຫຼົງກັນ ຫຼື ສັງຄົມກໍມັກຖົກຖຽງກັນວ່າ ເອະ ຄຳໃດກັນແທ້ທີ່ຄວນໃຊ້ ຫຼື ມີຄວາມໝາຍຄືກັນບໍ່ ຕ່າງກັນບໍ່ ມັນມີທີ່ໄປທີ່ມາແນວໃດ ໃນທາງສັບທາງການເດ ຈະໃຊ້ໂຕໃດເນາະ ແລະ ກໍມີຫຼາຍໆຄຳທີ່ຢາກມາໂອ້ລົມແລກປ່ຽນສົນທະນານຳກັນ ແລະ ບັນດາທ່ານຜູ້ຊົມກໍສາມາດສົ່ງຄຳເຫັນ ຫຼື ສົ່ງຂໍ້ຄິດເຫັນເຂົ້າມາວ່າ ຢາກໃຫ້ເອົາຄຳໃດມາສົນທະນາ ຫຼື ມາໂອ້ລົມຕື່ມ. ທາງລາຍການຂອງພວກເຮົາກໍຈະໄປຄົ້ນຫາຂໍ້ມູນທີ່ເປັນຫຼັກວິຊາການ ຫຼື ສັບທາງການທີ່ປັດຈຸບັນໃຊ້ຄຳໃດກັນແທ້ ມາຝາກມາຕ້ອນບັນດາທ່ານ ແລະ ມື້ນີ້ເຮົາກໍມີຫຼາຍຄຳເນາະ ມາຝາກມາຕ້ອນ. ເຊິ່ງຄຳໜຶ່ງທີ່ເຮົາມັກໃຊ້ຫຼົງກັນເລື້ອຍໆ ຄຳວ່າ ສວຍ ສາຍ ສວາຍ ຄຳໃດກັນແທ້ ຫຼືວ່າມີທີ່ໄປທີ່ມາແນວໃດ? ບາງຄົນກໍເວົ້າວ່າ ເອະ ຄືຕື່ນສວຍແທ້ ຕື່ນສາຍແທ້ ຕື່ນສວາຍແທ້ ຄຳໃດ? ຖ້າວ່າເຈົ້າຕື່ນສາຍແທ້ ເວົ້າຄຳໄທບໍ່ ຫຼືວ່າຄຳລາວຫັ້ນນະ? ອາດຈະລົມສູ່ກັນຟັງເນາະ, ເຊິ່ງວ່າອັນນີ້ກະເປັນບັນຫາໜຶ່ງ ເຫັນຫຼາຍໆຄອມເມັນທີ່ໄດ້ສະແດງຄຳຄິດເຫັນມາຢູ່ທີ່ລາຍການຂອງພວກເຮົາ, ກະຢາກຈະໃຫ້ພວກເຮົາເອົາມາສົນທະນາ ຫຼືວ່ານຳສະເໜີ. ຄັນຊັ້ນມື້ນີ້ພວກເຮົາທັງສອງກະເລີຍໄດ້ຍົກເອົາຂໍ້ມູນດີໆເນາະ ຈາກປຶ້ມຫົວນີ້ເລີຍ ເປັນປະມວນສັບພາສາລາວ ມື້ລະຄຳສອງຄຳ ຈາກທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ. ຕົວຢ່າງຂ້າພະເຈົ້າເອງເນາະ ເອື້ອຍພັດເປັນຄົນວຽງຈັນ, ຄິດວ່າຄົນວຽງຈັນຫຼາຍໆຄົນອາດຈະຍ້ອນສຽງຂອງການອອກສຽງສອງຄຳນີ້ລະຫວ່າງ ສວາຍ ແລະ ສວຍ ກໍຄືຕອນສວາຍ ຫຼືວ່າໂຕຄວາຍ ສວຍງາມ. ບາງເທື່ອ ຄັນເຮົາບໍ່ຕັ້ງໃຈເນາະ ບາງເທື່ອເຮົາກະຕອນສວຍ ຕື່ນສວຍ ຫຼືວ່າໂຕຄວາຍ ທັງໆທີ່ຄວາມເປັນຈິງເວລາເຮົາຂຽນຕ້ອງມີໂຕຄວບປະກອບເຂົ້ານຳ. ຄຳວ່າສວາຍ ໂຕວເນາະ ຄວບເຂົ້າໄປ ແລະ ມີຫຼາຍໆຄົນທີ່ເວົ້າວ່າ ຄັນຖ້າອອກສຽງສວຍ ຫຼືວ່າສາຍ ອາດຈະບໍ່ແມ່ນສຳນຽງວຽງບໍ່ ຫຼືເປັນທ້ອງຖິ່ນບໍ່. ແລ້ວໃນທາງການຂຽນເດ ເຮົາຈະໃຊ້ຄຳໃດເນາະ? ອີງຕາມວັດຈະນານຸກົມລາວ ໂດຍມະຫາສີລາ ວີລະວົງ ປີ 1960 ເມື່ອເຮົາເປີດເບິ່ງຄຳສັບຄຳວ່າສວາຍ ທີ່ມີໂຕຄວບເນາະ ໂຕວ ເພິ່ນກໍອະທິບາຍຄຳນີ້ວ່າເປັນຄຳນາມ ເຊິ່ງໝາຍເຖິງເວລາກາງເວັນ, ຍາມກາງເວັນ, ເວລາຕາເວັນຂຶ້ນສູງແລ້ວ. ແລະ ເພິ່ນອະທິບາຍໃນວົງເລັບວ່າ ຄຳນີ້ໄທໃຊ້ວ່າສາຍ, ສຳນຽງລາວຝ່າຍໃຕ້ໃຊ້ຄຳວ່າສວຍ ທີ່ບໍ່ແມ່ນໂຕວ ທີ່ບໍ່ມີອັກສອນຄວບ ໂດຍ ແຕ່ວ່າໃຊ້ເປັນສວາຍ ທີ່ເປັນອັກສອນຄວບເຂົ້າມາ. ແລະ ຈາກການອະທິບາຍຂອງມະຫາສີລາ ວີລະວົງ ກໍໄດ້ສະແດງວ່າຄຳເດີມຂອງຄຳນີ້ແມ່ນສວາຍ ທີ່ມີອັກສອນຄວບໂຕວ ເພິ່ນຈຶ່ງບັນທຶກເປັນລາຍລັກອັກສອນມາຄືແນວນີ້. ແລະ ເມື່ອສຳຫຼວດເບິ່ງແລ້ວ ແລະ ນັກຄົ້ນຄວ້າຫຼາຍໆຄົນເບິ່ງການນຳໃຊ້ເດ ນ້ອງພິງ ເພິ່ນນຳໃຊ້ແນວໃດ? ເນາະ ອັນນີ້ອີງຕາມຂໍ້ມູນ ເພິ່ນກໍບອກວ່າກ່ຽວກັບການສຳຫຼວດ ຫຼືວ່າການຄົ້ນຄວ້າເບິ່ງການນຳໃຊ້ຂອງທັງສາມຄຳເລີຍ ກໍຄືຄຳວ່າສວາຍ, ສວຍ ແລະກໍສາຍ ສາມາດເວົ້າໄດ້ວ່າຢູ່ໃນບັນດາໝວດພາສາລາວໄທ ສັບດັ້ງເດີມຄົງຈະແມ່ນຄຳວ່າສວາຍ. ເພາະສະໄໝຕົ້ນໆຂອງການກຳເນີດພາສາລາວ ສຽງຄວບວແມ່ນມີມາແຕ່ດົນແລ້ວເນາະ. ດັ່ງນັ້ນ ໃນການຂຽນ ຫຼາຍໆຄຳທີ່ຍັງຄົງຮັກສາໄວ້ ຄືເຮົາເວົ້ານັ້ນແຫຼະວ່າຍັງຄົງຮັກສາໂຕຄວບ ເຊັ່ນຄຳວ່າກວ້າງ, ຄຳວ່າຂວາງ, ຄຳວ່າຄວາຍ, ຊວາຍ, ຖວາຍ, ທວາຍ ຫຼືວ່າອວາຍ ເຫຼົ່ານີ້ເປັນຕົ້ນ. ແຕ່ວ່າເວລາຜ່ານໄປຫຼາຍຮ້ອຍປີ ຫຼືວ່າອາດຈະຜ່ານໄປເປັນພັນໆປີ ອັນນີ້ເຮົາກໍບໍ່ສາມາດນັບໄດ້ເນາະ. ສຽງຄວບວນີ້ໃນບາງພາສາຂອງກຸ່ມພາສາລາວໄທໄດ້ສູນເສຍໄປ ແລະເຮັດໃຫ້ຄຳສັບເຫຼົ່ານີ້ບໍ່ມີສຽງຄວບວເລີຍ. ເຈົ້າ ຄັນຊັ້ນເຮົາມາເບິ່ງສະເພາະຄຳວ່າສວາຍທີ່ຄວບວໍ. ໃນສະໄໝຕົ້ນໆ ກຸ່ມຄົນທີ່ເວົ້າພາສາໃນໝວດລາວ ໄທ ກໍເວົ້າວ່າສວາຍທີ່ມີອັກສອນຄວບວໍ ສວາຍ. ແຕ່ໃນເວລາຜ່ານໄປ ຍ້ອນຄົນໝວດພາສາລາວໄທນີ້ໄດ້ອົບພະຍົບໄປຢູ່ບ່ອນຕ່າງກັນ ຈຶ່ງພາໃຫ້ມີຄຳວ່າສວາຍມີການປ່ຽນແປງສຽງ. ຄົນໃນໝວດພາສາລາວໄທບາງພວກ ເປັນຕົ້ນແມ່ນເຜົ່າລາວເຂດວຽງຈັນ ແລະ ເຂດໃຕ້ ໄດ້ຜັນສຽງເປັນສວຍ ສວຍ ຫັ້ນເນາະ ເພາະຕັດສຽງສະຫຼະອາອອກ ເຊິ່ງເຮັດໃຫ້ສຽງຄວບວໍກາຍເປັນສຽງສະຫຼະອົວໄປໃນຕົວເລີຍ. ແລະ ກຸ່ມຄົນໃນໝວດພາສາລາວໄທບາງພວກ ເຊັ່ນ ໄທພວນ, ໄທແດງ, ໄທເມີ້ຍ ກໍພ້ຽນເປັນສາຍ ເພາະຕັດສຽງຄວບວໍອອກກາຍເປັນສາຍ ຄືດັ່ງຄົນໄທ ແລະ ຄົນຈ້ວງເວົ້າກັນນັ້ນເອງ. ສະແດງວ່າເວລານີ້ເນາະ ກະຈະມີທັງຄຳວ່າສວາຍ ສວຍ ແລະກະສາຍ ໄປພ້ອມໆກັນນັ້ນເອງ. ແຕ່ວ່າເຮົາກະມາເພີ່ມຕື່ມ ເນື່ອງຈາກວ່າສ່ວນບາງເຜົ່າເນາະ ທີ່ຢູ່ໃນໝວດພາສາລາວໄທນີ້ແຫຼະ ທີ່ຍັງຮັກສາສຽງເດີມ, ແຕ່ວ່າຍັງມີບາງເຜົ່າອີກຕື່ມເນາະ ເຈົ້າ ເຊັ່ນວ່າເຜົ່າຜູ້ໄທທີ່ຍັງຮັກສາສຽງຄຳວ່າສວຍເອົາໄວ້, ເພິ່ນສາມາດອອກສຽງໂຕນີ້ໄດ້ຢ່າງຈະແຈ້ງ. ສວຍທີ່ເປັນ ສວ ແມ່ນ ມີໂຕຄວບ ແມ່ນ ມີໂຕຄວບເນາະ. ເວລາທີ່ເຮົາຟັງຄົນທີ່ເປັນເຜົ່າຜູ້ໄທເພິ່ນລົມກັນ ເຮົາກໍ ອໍ ສາມາດທີ່ຈະເຂົ້າໃຈໄດ້. ຕົວຢ່າງວ່າ ຕື່ນສວາຍ ເພິ່ນຈະອອກໄດ້ຢ່າງຈະແຈ້ງ ແມ່ນ ຊັດເຈນຈະແຈ້ງໄດ້. ເຈົ້າ ແລະ ອີກຢ່າງໜຶ່ງເນາະ ເວລາທີ່ເຮົາມາເບິ່ງຕົວຈິງຢູ່ໃນບັນດາປຶ້ມແບບຮຽນບໍ ຫຼືວ່າຈະເປັນປຶ້ມວັດຈະນານຸກົມຕ່າງໆ ກໍຈະເຫັນຄຳວ່າສວາຍທີ່ເພິ່ນກຳນົດເປັນສັບມາດຕະຖານ, ໂດຍສະເພາະແມ່ນວັດຈະນານຸກົມຂອງສະຖາບັນວິທະຍາສາດສັງຄົມແຫ່ງຊາດໃນປີ 2012 ທີ່ເພິ່ນໄດ້ມີການກຳນົດເນາະ. ຖ້າເຮົາໄປເບິ່ງຢູ່ໃນໝວດຕົວ ສ ກໍຄືຄຳວ່າສວາຍ ເພິ່ນກຳນົດເປັນຄຳຫຼັກ ແລະ ໃຫ້ຄຳນິຍາມວ່າ ເວລາກາງເວັນ, ຍາມກາງເວັນ ຕັ້ງແຕ່ທ່ຽງໂມງໄປຫາບ່າຍໂມງ. ແລະ ອີກຢ່າງໜຶ່ງເນາະ ເວລາທີ່ເປັນຄຳວິເສດ ກໍຄືໝາຍຄວາມວ່າ ມີຄວາມໝາຍຫຼ້າແລ້ວ ຫຼືວ່າຜ່ານໄປດົນແລ້ວນັ້ນເອງ. ເຈົ້າ ຄັນຊັ້ນສະຫຼຸບແລ້ວ ຄຳນີ້ຖ້າເປັນສັບທາງການ ຫຼືວ່າໃຊ້ທາງການແມ່ນສວາຍ, ຖ້າໃຊ້ໃນການປາກເວົ້າອາດເປັນສວາຍ ສວຍ ຫຼື ສາຍກໍໄດ້ ຕາມແຕ່ລະທ້ອງຖິ່ນທີ່ເຄີຍເວົ້າມາແຕ່ດັ້ງເດີມພຸ້ນ ແລະ ກໍສາມາດນຳເອົາໄປຂຽນ ຫຼື ພິມເປັນຄຳເວົ້າຂອງຕົວລະຄອນທີ່ມາຈາກທ້ອງຖິ່ນນັ້ນໆໄດ້ ເພື່ອເຮັດໃຫ້ບົດເລື່ອງສັ້ນ ຫຼື ນະວະນິຍາຍທີ່ແຕ່ງຂຶ້ນນັ້ນສົມຈິງຂຶ້ນ. ການນຳໃຊ້ທັງສາມຄຳນີ້ເນາະ ກໍຄື ເຈົ້າ ຄຳວ່າສວາຍ ສວຍ ແລະກໍສາຍນັ້ນເອງ. ຄັນຊັ້ນບໍ່ຕ້ອງແປກໃຈເນາະ ບາງເທື່ອເຮົາອາດຈະໄດ້ຍິນຄຳສັບຂອງບາງທ້ອງຖິ່ນທີ່ເວົ້າວ່າສາຍ ຕື່ນສາຍແທ້ ມາສາຍແທ້ ແມ່ນ ຕື່ນສວຍແທ້ ຕື່ນສວຍແທ້ເນາະ ປະມານນັ້ນ. ຄຳສັບນັ້ນມັກຈະຫຼົງກັນ ແຕ່ວ່າທັງນີ້ທັງນັ້ນກໍມີຫຼັກທາງວິຊາການອອກມາໄດ້ໃຫ້ບັນດາທ່ານຜູ້ຊົມໄດ້ຮູ້ທີ່ໄປທີ່ມາ ແລະ ໄປປັບໃຊ້ກັນແລ້ວວ່າ ແມ່ນ ສັບທາງການຄວນໃຊ້ຕົວໃດ. ເຈົ້າ ໂດຍສະເພາະແມ່ນຖ້າວ່າເວລາເຮົາຂຽນເນາະ ອັນນີ້ໃນພາສາເວົ້າ ໂດຍສະເພາະແມ່ນການເວົ້ານີ້ ຫຼາຍທ້ອງຖິ່ນຄືເຮົາເວົ້ານັ້ນແຫຼະວ່າບໍ່ສາມາດທີ່ຈະອອກສຽງຕົວຄວບໄດ້ແລ້ວ ກະບໍ່ເປັນຫຍັງ. ແຕ່ຖ້າຫາກວ່າເຮົາເປັນພິທີກອນ ໂຄສົກ ຫຼືວ່າເປັນຄູອາຈານ ເພື່ອໃຫ້ເປັນແບບຢ່າງແກ່ນັກຮຽນເນາະ ແລະກະຢາກຈະໃຫ້ນັກຮຽນຂຽນໃຫ້ຖືກ ເພາະຖ້າຫາກວ່າເຮົາອອກສຽງບໍ່ຖືກ ມັນກະມີບັນຫາເລື່ອງກ່ຽວກັບການຂຽນວ່າ ເອະ ຊິອອກສຽງວ່າຕອນສວາຍ ຫຼືວ່າສວຍງາມນີ້ ຄຳໃດຖືກຕ້ອງແທ້ໆ ກະຄວນທີ່ຈະອອກສຽງໃຫ້ຖືກຕ້ອງຊັດເຈນນັ້ນເອງ. ແມ່ນແລ້ວເນາະ ຕໍ່ໄປກະເຮົາຈຶ່ງສາມາດຈຳແນກໄດ້ລະຫວ່າງຕອນສວາຍ, ຕື່ນສວາຍ ຫຼືວ່າສວຍງາມ, ທຳມະຊາດມີຄວາມສວຍສົດງົດງາມ ບອກແບບນີ້ເນາະ ເພື່ອວ່າຈະຊ່ວຍໃນເວລາຂອງການຂຽນ. ຫວັງວ່າຄຳວ່າສວາຍ, ສວຍ ແລະກະສາຍ ຄົງຈະກະຈ່າງແຈ້ງເນາະ ໃຫ້ກັບ ເຈົ້າ ທ່ານຜູ້ຊົມນັ້ນໄດ້ຮັບຮູ້ກັນເພີ່ມຕື່ມ. ແຕ່ຖ້າຫາກວ່າທ່ານໃດທີ່ຕ້ອງການຢາກຈະລົງເລິກກ່ຽວກັບລາຍລະອຽດ ກໍສາມາດອ່ານໄດ້ຢູ່ໃນປຶ້ມປະມວນສັບພາສາລາວມື້ລະຄຳສອງຄຳ ທີ່ພິທີກອນທັງສອງຄົນເອົາມານຳສະເໜີໃນມື້ນີ້. ເຈົ້າ ຫວ່າງກີ້ນີ້ພວກເຮົາກໍໄດ້ນຳສະເໜີຄຳວ່າສວາຍ, ສວຍ ແລະ ສາຍເປັນທີ່ຮຽບຮ້ອຍແລ້ວເນາະ ແລະ ຄຽງຄູ່ກັນນັ້ນ ໂດຍສະເພາະແມ່ນບາງຄຳສັບເມື່ອເວົ້າເຖິງອາການ ບາງເທື່ອເວລາມີໝູ່ເພື່ອນທີ່ເປັນໄຂ້ບໍ ຫຼືວ່າບໍ່ສະບາຍບໍ ເຮົາຕ້ອງການຢາກຈະອວຍພອນ ຫຼືວ່າຕ້ອງການຢາກຈະເອີ້ນວ່າໃຫ້ເຂົາເຈົ້າເນາະ ບອກ ໃຫ້ກຳລັງໃຈວ່າ ໃຫ້ກຳລັງໃຈ ຊ່ວງເຊົາໄວໆເດີ. ເຊິ່ງວ່າຄຳນີ້ເນາະ ໂດຍສະເພາະແມ່ນການຢາກຈະອວຍພອນວ່າ ຂໍໃຫ້ເຈົ້າຊ່ວງເຊົາໄວໆເດີ. ເຮົາຈະເຫັນປາກົດໃນໄລຍະທີ່ຜ່ານມາ ບາງຄົນກໍຂຽນດ້ວຍ ສ ແລ້ວກໍບໍ່ມີ ຕົວວໍ ອັກສອນຄວ່ຳ ແມ່ນ ໃຊ້ເປັນສະຫຼະເລີຍເນາະ ຫຼືວ່າບາງຄົນກໍແມ່ນຂຽນດ້ວຍຊໍ ຄືກັບເຮົາເຄີຍຊີ້ແຈງຄຳໜຶ່ງກໍຄືຊ່ວງ ຫຼືວ່າເວລາ ອາດຈະໄປຫຼົງກັບໂຕນັ້ນເນາະ. ຄວາມຈິງແລ້ວຄຳນີ້ ຄຳວ່າຂໍໃຫ້ຊ່ວງເຊົາເນາະ ຕ້ອງເປັນຊໍ ແລະ ມີຕົວຄວບວໍໃສ່ຢູ່ນຳ ເອີ້ນວ່າເປັນຄຳປະສົມປະເພດກິລິຍາແບບຄຳຊ້ອນທີ່ປະກອບດ້ວຍຄຳວ່າຊ່ວງ ທີ່ໝາຍເຖິງອາການຫ່າງຫາຍເບົາບາງຂອງການເກີດໂລກໄພໄຂ້ເຈັບຕ່າງໆ ຫຼືວ່າຄຳວ່າເຊົາ ທີ່ໝາຍເຖິງຢຸດ ບໍ່ດຳເນີນຕໍ່ໄປ ແລະ ເມື່ອສອງຄຳນີ້ລະຫວ່າງຊ່ວງ ແລະ ເຊົາມາປະກອບເຂົ້າກັນ ກໍໝາຍເຖິງວ່າອາການເບົາບາງຫ່າງຫາຍຂອງການເຈັບປ່ວຍ. ຕົວຢ່າງເຊັ່ນ ພາຍຫຼັງທີ່ໄປນອນປິ່ນປົວຢູ່ໂຮງໝໍໄດ້ 14 ມື້ ລາວກໍຊ່ວງເຊົາຈາກພະຍາດໂຄວິດ. ຕົວຢ່າງທີສອງ ເຈົ້າ ພວກເຂົາດີໃຈຫຼາຍທີ່ພໍໄດ້ຊ່ວງເຊົາຈາກພະຍາດໂລຄາ. ອັນນີ້ກໍແມ່ນການນຳໃຊ້ຄຳວ່າຊ່ວງເຊົາ ຕໍ່ ໄວໆເດີ ຊ່ວງເຊົາ ໄວໆເດີ ເຈົ້າ ຊ່ວງຫາຍ ແບບນີ້ເນາະ. ຕໍ່ມາເຮົາຍັງມີຄຳວ່າທ່ວງທັນເນາະ. ທ່ວງທັນກໍເປັນຄຳປະສົມປະເພດຄຳວິເສດ ປະກອບດ້ວຍຄຳວ່າທ່ວງ ໝາຍເຖິງທ່າກິລິຍາ ແລະ ທັນ ໝາຍເຖິງຕາມເຖິງ ໄວເທົ່າ ບໍ່ຊ້າກວ່າ. ເມື່ອສອງຄຳນີ້ມາປະສົມເຂົ້າກັນເປັນທ່ວງທັນ ກໍໄດ້ມີຄວາມໝາຍວ່າ ນຳມາເຖິງ, ນຳມາຮອດ, ທັນຕໍ່ເຫດການພໍດີ ເຊັ່ນ ເພິ່ນແກ້ໄຂບັນຫາໄດ້ທ່ວງທັນກັບເວລາ. ຕົວຢ່າງຕໍ່ມາແມ່ນ ລາວເຮັດວຽກສຳເລັດທ່ວງທັນຕາມກຳນົດ ຫຼືວ່າ ພວກເຮົາຕ້ອງຈັດການຮຽນການສອນໃຫ້ທ່ວງທັນກັບກຳນົດເວລາທີ່ກຳນົດໄວ້. ນີ້ແມ່ນຕົວຢ່າງຂອງຄຳວ່າທ່ວງທັນ. ເຈົ້າ ຄືກັບລາຍການຂອງພວກເຮົາເນາະ ຖ້າຫາກວ່າທ່ານຜູ້ຊົມມີຄຳຄິດຄຳເຫັນອັນໃດ ພວກເຮົາກໍພະຍາຍາມທີ່ຈະແກ້ໄຂຂໍ້ຂ້ອງໃຈຂອງບັນດາທ່ານນັ້ນໃຫ້ທ່ວງທັນ ໃຫ້ທ່ວງທັນເວລາ. ເຈົ້າ ແລະ ຖ້າບໍ່ທ່ວງທັນ ເຮົາກໍຈະເອີ້ນວ່າລ່ວງເລີຍໄດ້ບໍ່? ໄດ້ເນາະ. ລອງເບິ່ງວ່າລ່ວງເລີຍມີຄວາມໝາຍແນວໃດ? ຄຳວ່າລ່ວງເລີຍ ຖ້າເຮົາບໍ່ທັນ ເຮົາໃຊ້ຄຳວ່າລ່ວງເລີຍໄດ້ບໍ່? ເນາະ ຄຳນີ້ ມີທີ່ໄປທີ່ມາແນວໃດ? ເຈົ້າ ຄຳນີ້ກໍອາດຈະກ່ຽວຂ້ອງກັບເລື່ອງຂອງເວລາ. ບາງກີ້ນີ້ແມ່ນຕ້ອງຕອບສະໜອງໃຫ້ທ່ວງທັນ ເອີ້ນວ່າທ່ວງທັນເນາະ. ຖ້າບໍ່ທັນເດ ຊິໃຊ້ຄຳໃດເນາະ? ຄຳນີ້ໜ້າຈະແມ່ນລ່ວງເລີຍ. ລ່ວງເລີຍ ແມ່ນແລ້ວ ລ່ວງເລີຍເປັນຄຳປະສົມປະເພດກິລິຍາທີ່ປະກອບດ້ວຍຄຳວ່າລ່ວງ ທີ່ໝາຍເຖິງເລີຍ, ເກີນ ແລະກໍພົ້ນເນາະ. ລວມເຖິງຄຳທີສອງທີ່ມາປະກອບເຂົ້າກັນແມ່ນຄຳວ່າເລີຍ ທີ່ໝາຍເຖິງເກີນ, ກາຍ ແລະ ລ່ວງ. ເມື່ອຄຳວ່າລ່ວງ ແລະ ເລີຍມາປະສົມເຂົ້າກັນ ຈຶ່ງກາຍເປັນຄຳວ່າລ່ວງເລີຍ ທີ່ໝາຍເຖິງຜ່ານພົ້ນໄປ. ເຊັ່ນ ຕົວຢ່າງເນາະ ເຫດການດັ່ງກ່າວລ່ວງເລີຍໄປເປັນເວລາດົນນານແລ້ວ. ແລະ ຕົວຢ່າງທີສອງເນາະ ກໍຄືບໍ່ຄວນປ່ອຍປະເວລາໃຫ້ລ່ວງເລີຍໄປຢ່າງໄຮ້ປະໂຫຍດນັ້ນເອງ. ສະແດງວ່າຄຳວ່າລ່ວງເລີຍນີ້ກະໃຊ້ເວົ້າເລື່ອງກ່ຽວກັບເວລາເນາະ. ແມ່ນແລ້ວ ລ່ວງເລີຍ ບໍ່ຄວນປະໃຫ້ເວລາລ່ວງເລີຍໄປລ້າ. ໂດຍ ແຕ່ວ່າເຮົາກໍມີຂໍ້ສັງເກດເນາະ ການໃຊ້ຄຳທີ່ເອົາຄຳລາວເດີມສອງຄຳທີ່ມີຄວາມໝາຍໃກ້ຄຽງກັນ ຫຼືມີສຽງພະຍັນຊະນະ ຫຼືສຽງສະຫຼະຄືກັນມາປະສົມເຂົ້າກັນໃຫ້ເປັນຄຳດຽວ. ຈຸດປະສົງກໍເພື່ອເຮັດໃຫ້ຄວາມໝາຍກວ້າງ ແລະ ໜັກແໜ້ນຂຶ້ນຕື່ມ, ທັງເຮັດໃຫ້ຄຳເວົ້າມີສຽງອ່ອນນວນມ່ວນປາກອີກຕື່ມ. ເຈົ້າ ແລະ ນີ້ກະແມ່ນເປັນການຊີ້ແຈງເນາະ ກ່ຽວກັບສາມຄຳ ໃຫ້ກັບບັນດາທ່ານນັ້ນໄດ້ນຳໃຊ້ ໄດ້ນຳໃຊ້ ໄດ້ເຂົ້າໃຈວ່າທີ່ໄປທີ່ມາແນວໃດ ຄຳວ່າຊ່ວງເຊົາ, ທ່ວງທັນ ແລະ ລ່ວງເລີຍ. ເຈົ້າ ແລະ ເຮົາຍັງມີຄຳສັບຕໍ່ໄປທີ່ຢາກນຳສະເໜີບັນດາທ່ານທີ່ນຳໃຊ້ຫຼົງກັນ ໄວໜຸ່ມ, ໄວຮຸ່ນ, ໄວລຸ້ນບໍ ອັນໃດຖືກ ມີທີ່ໄປທີ່ມາແນວໃດ? ແມ່ນແລ້ວ ເພາະວ່າຄຳນີ້ກໍເປັນຄຳທີ່ສັງຄົມເນາະ ຫຼາຍໆຄົນອາດຈະເຄີຍນຳໃຊ້ໃນຊີວິດປະຈຳວັນ ຫຼືວ່າບາງເທື່ອເຮົາເອົາໄປຂຽນເວລາທີ່ເປັນເອກະສານທາງການເນາະ ກໍບໍ່ແນ່ໃຈວ່າລະຫວ່າງໄວລຸ້ນ ເຮົາກໍເວົ້າກັນປົກກະຕິວ່າ ດຽວນີ້ອາດຈະເປັນລູກຂອງຂ້ອຍ ຫຼືວ່າຫຼານຂອງເຈົ້າຢູ່ໃນໄວລຸ້ນ ລະຫວ່າງໄວລຸ້ນ, ໄວຮຸ່ນ ຫຼືວ່າໄວໜຸ່ມເນາະ ສາມຄຳນີ້ ໄວໜຸ່ມປັດຈຸບັນນີ້ ໄວລຸ້ນປັດຈຸບັນນີ້ ໄວຮຸ່ນເນາະ ຈັກອັນໃດຖືກ ອັນໃດຄວນໃຊ້ກັນແທ້? ເຈົ້າ ພວກເຮົາຈະຂໍຊີ້ແຈງເພີ່ມຕື່ມ ອັນນີ້ກໍເປັນຂໍ້ມູນທີ່ນຳມາຈາກປຶ້ມປະມວນຄຳສັບພາສາລາວ ມື້ລະຄຳສອງຄຳເນາະ ຢູ່ທີ່ໜ້າ 524 ນັ້ນເອງ ເຊິ່ງວ່າຢູ່ໃນນີ້ເພິ່ນກໍໄດ້ຮຽບຮຽງ ໂດຍສະເພາະແມ່ນການທົບທວນຫວນຄືນ ຕັ້ງແຕ່ເປັນຄຳສັບທີ່ໄດ້ບັນຈຸຢູ່ໃນວັດຈະນານຸກົມຂອງສະຖາບັນວິທະຍາສາດສັງຄົມແຫ່ງຊາດ ປີ 2012 ທີ່ໄດ້ໃຫ້ຄຳນິຍາມກ່ຽວກັບຄຳນີ້ເນາະ ວ່າຄົນທີ່ມີອາຍຸ ຍຸ ຄວາມຂຶ້ນບ່າວຂຶ້ນສາວ, ຄວາມມີຄວາມຄຶກຄະນອງ ຫຼື ຄຳພ້ອງຄວາມໝາຍໄດ້ເວົ້າວ່າໄວຮຸ່ນ ຫຼື ພາສາປາກເວົ້າກໍແມ່ນໄວລຸ້ນ. ໄວຮຸ່ນ ຫຼື ໄວລຸ້ນ ເປັນໄວອາຍຸແຫ່ງການປ່ຽນແປງ ແລະ ມີພັດທະນາການຢ່າງໄວວາ, ບໍ່ວ່າຈະເປັນທາງດ້ານຮ່າງກາຍ, ຈິດໃຈ, ອາລົມ ແລະ ສັງຄົມ. ເດັກນ້ອຍທີ່ກ້າວເຂົ້າສູ່ໄວຮຸ່ນ ຈະເລີ່ມຄົ້ນຫາຕົວຕົນທີ່ແທ້ຈິງຂອງຕົວເອງ, ມີຄວາມຄິດ, ຄວາມຕ້ອງການທີ່ຈະຮຽນຮູ້ກ່ຽວກັບການພັດທະນາສຳພັນທະພາບຂອງຕົນເອງກັບຜູ້ອື່ນໃນຫຼາຍມິຕິ. ໂດຍປົກກະຕິໄວນີ້ຈະເອົາການປ່ຽນແປງຂອງຮ່າງກາຍເປັນເກນ, ເຊິ່ງຈະບອກວ່າເປັນບ່າວເປັນສາວແລ້ວ, ໂດຍທາງຮ່າງກາຍມີການຈະເລີນເຕີບໂຕຢ່າງວ່ອງໄວທາງດ້ານນ້ຳໜັກ ແລະ ລວງສູງ. ເຈົ້າ ແມ່ນແລ້ວ ແລະ ໃນວິຊາຈິດຕະວິທະຍາໄດ້ນິຍາມຄຳວ່າໄວຮຸ່ນ ໝາຍເຖິງຜູ້ທີ່ມີອາຍຸລະຫວ່າງ 10 ຫາ 19 ປີ ທັງຍິງ ແລະ ຊາຍ, ເຊິ່ງເປັນໄລຍະເວລາທີ່ປ່ຽນແປງຈາກໄວເດັກໄປສູ່ໄວຜູ້ໃຫຍ່, ເຊິ່ງຂຶ້ນຢູ່ກັບປະເພນີວັດທະນະທຳ ແລະ ການພັດທະນາຮ່າງກາຍ, ດ້ານຮ່າງກາຍ, ຈິດໃຈ, ອາລົມ ແລະ ສັງຄົມ. ສ່ວນໄວໜຸ່ມນັ້ນແມ່ນໝາຍເຖິງຜູ້ທີ່ຢູ່ໃນລະຫວ່າງອາຍຸ 15 ຫາ 24 ປີ. ຈາກຄວາມໝາຍທີ່ທາງວິຊາຈິດຕະວິທະຍາໄດ້ໃຫ້ໄວ້ ຈຶ່ງສາມາດສະຫຼຸບວ່າ ໄວຮຸ່ນກັບໄວໜຸ່ມມີຄວາມໝາຍຄາບກ່ຽວກັນ. ຖ້າໃຜອາຍຸລະຫວ່າງ 15 ຫາ 19 ປີ ສາມາດເປັນໄດ້ທັງໄວຮຸ່ນ ແລະ ໄວໜຸ່ມ, ແຕ່ຖ້າໃຜທີ່ອາຍຸລະຫວ່າງ 20 ຫາ 24 ປີ ກໍເປັນໄດ້ພຽງແຕ່ໄວໜຸ່ມ ແລະ ຜູ້ທີ່ມີອາຍຸ 10 ຫາ 14 ປີ ເປັນໄດ້ພຽງແຕ່ໄວຮຸ່ນເທົ່ານັ້ນ. ເນາະ ນອກຈາກນີ້ຍັງມີຄຳວ່າໄວຮຸ່ນ ຫຼື ໄວລຸ້ນ ແລະ ໄວໜຸ່ມແລ້ວເນາະ ຄືເຮົາຊີ້ແຈງມາຢູ່ໃນການຈັດຕັ້ງມະຫາຊົນ ເຈົ້າ ເພິ່ນຍັງມີຄຳສັບໜຶ່ງທີ່ນຳໃຊ້ ນັ້ນກໍຄືຄຳວ່າເຍົາວະຊົນ ແລະ ຊາວໜຸ່ມ. ເຊິ່ງວ່າເຍົາວະຊົນຢູ່ ນະ ທີ່ນີ້ ເພິ່ນໄດ້ນິຍາມຄວາມໝາຍກໍໝາຍເຖິງການຈັດຕັ້ງ, ໝາຍເຖິງຄົນໜຸ່ມນ້ອຍທີ່ບໍ່ໄດ້ຈຳແນກເພດ ຕັ້ງແຕ່ອາຍຸ 9 ຫາ 14 ປີ. ເຊັ່ນວ່າ ທ້າວຄຳ ນັກຮຽນຫ້ອງ ປ.4 ໄດ້ເຂົ້າເປັນສະມາຊິກເຍົາວະຊົນທັນວາແລ້ວ. ແລະກໍຄຳວ່າຊາວໜຸ່ມ ເພິ່ນກໍໃຫ້ນິຍາມຄວາມໝາຍວ່າ ໃນການຈັດຕັ້ງທີ່ໝາຍເຖິງຄົນໜຸ່ມທີ່ບໍ່ຈຳແນກເພດເນາະ ອາຍຸລະຫວ່າງ 15 ຫາ 35 ປີ. ເຊັ່ນວ່າ ນາງດວງສະໝອນ ປີນີ້ກໍໄດ້ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວແລ້ວ. ແລະເມື່ອມາເບິ່ງການນຳໃຊ້ຄຳສັບພາສາຢູ່ໃນສັງຄົມ, ນອກຈາກຄຳວ່າເຍົາວະຊົນ, ຊາວໜຸ່ມ, ໄວລຸ້ນ, ໄວໜຸ່ມ ທີ່ມັກໃຊ້ໃນພາສາເວົ້າ, ຖ້າເປັນພາສາຂຽນຈະຈຳແນກເລີຍວ່າຕ້ອງນຳໃຊ້ໄວຮຸ່ນ, ໄວໜຸ່ມ. ດັ່ງນັ້ນເນາະ ພວກເຮົາຈະຂໍນຳເອົາຫຼັກຖານຕ່າງໆທີ່ໄດ້ບັນທຶກໄວ້ຢູ່ໃນວັດຈະນານຸກົມສະບັບຕ່າງໆ ມາທົບທວນໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມໄປນຳກັນ. ເຈົ້າ, ວັດຈະນານຸກົມລາວຝຣັ່ງປີ 1970 ແມ່ນສະກົດເປັນໄວຮຸ່ນ. ວັດຈະນານຸກົມລາວຫວຽດປີ 1995 ສະກົດເປັນໄວຮຸ່ນ. ວັດຈະນານຸກົມລາວຣັດເຊຍປີ 1982 ສະກົດເປັນໄວຮຸ່ນ ໃນວົງເລັບແມ່ນໄວຄະນອງ. ວັດຈະນານຸກົມພາສາລາວ ດຣ. ທອງຄຳ ອ່ອນມະນີສອນ ປີ 2008 ເຫັນແຕ່ຄຳວ່າໄວໜຸ່ມ ແລະ ວັດຈະນານຸກົມພາສາລາວປີ 2012 ສະກົດເປັນໄວລຸ້ນ ຕົວ ລ ຕາມສຽງທີ່ນິຍົມເວົ້າໃນຕົວຈິງ ໄວໜຸ່ມ ແລະ ວັດຈະນານຸກົມລາວຫວຽດປີ 2016 ສະກົດເປັນໄວຮຸ່ນ ແລະ ໄວໜຸ່ມ. ເຈົ້າ ແລະ ມາເຖິງປັດຈຸບັນນີ້ເນາະ ກໍຍັງມີການບັນຈຸຄຳທີ່ສະກົດວ່າໄວລຸ້ນຢູ່ໃນວັດຈະນານຸກົມພາສາລາວປີ 2012 ຈຶ່ງເຮັດໃຫ້ການສະກົດຄຳແບບນີ້ນັ້ນໄດ້ຖືກນຳໃຊ້ຢູ່ໃນສື່ມວນຊົນ ບໍ່ວ່າຈະເປັນໜ້າໜັງສືພິມ ເຈົ້າ ຫຼາຍສະບັບ ແລະ ຄຽງຄູ່ກັນນີ້ກໍຄືໜ້າຂອງສື່ສັງຄົມອອນລາຍເນາະ ເຟສບຸກຕ່າງໆ ກໍຈະເຫັນມີການສະກົດວ່າໄວລຸ້ນ. ເມື່ອມີວັດຈະນານຸກົມໄດ້ຮັບຮອງການສະກົດຄຳນີ້ ກໍຄືຄຳວ່າໄວລຸ້ນ, ຜູ້ທີ່ອີງໃສ່ວັດຈະນານຸກົມສະບັບດັ່ງກ່າວ ກໍຄືສະບັບປີ 2012 ຈະສາມາດໃຊ້ຄຳວ່າໄວລຸ້ນໄດ້ ເພາະວ່າເຮົາມີບ່ອນອີງເນາະ ເຈົ້າ ກໍຄືທີ່ໄປທີ່ມານັ້ນເອງ, ບໍ່ວ່າຈະເປັນການເວົ້າ ຫຼືວ່າການຂຽນ, ເຊິ່ງຈະແຕກຕ່າງກັບການອີງໃສ່ສະບັບອື່ນໆທີ່ຜ່ານມາ ຄືເອື້ອຍພັດໄດ້ເວົ້າມາເນາະວ່າ ເຈົ້າ ມີການສະກົດເປັນໄວຮຸ່ນ, ແຕ່ບັດເວລາເວົ້າ ເຮົາສາມາດເວົ້າເປັນໄວລຸ້ນໄດ້ ຄືດັ່ງທີ່ພວກເຮົາເຫັນຢູ່ໃນສັງຄົມປັດຈຸບັນນີ້ ເຊັ່ນວ່າຕົວເລກເນາະ 100 ເວລາເຮົາເວົ້າເປັນທາງການ ຫຼືວ່າ ການນຳສະເໜີ ເຮົາອາດຈະວ່າເວົ້າເປັນ 100 ແຕ່ວ່າໂຕຈິງຂອງສັງຄົມ ເວລາທີ່ເວົ້າກັນກໍອາດຈະເວົ້າເປັນ 100 ໄດ້ 100 100 ແບບນີ້ເນາະ. ເຈົ້າ ແລະທ່ານຜູ້ຊົມເດເນາະ ໃນຄຳນີ້ກໍຄືຄຳວ່າໄວຮຸ່ນ ຫຼືວ່າໄວລຸ້ນນີ້ ທ່ານນິຍົມໃຊ້ຄຳໃດ? ໝາຍຄວາມວ່າ ຖ້າອີງໃສ່ການຊີ້ແຈງຢູ່ໃນປຶ້ມຂອງອາຈານແສງຟ້ານີ້ເນາະ ກໍໝາຍຄວາມວ່າເຮົາສາມາດໃຊ້ທັງໄວຮຸ່ນ ແລະ ໄວລຸ້ນໄດ້. ໄວຮຸ່ນກໍຄືມີວັດຈະນານຸກົມຫຼາຍໆສະບັບເນາະ ຄືເຮົາຮຽບຮຽງມາຕັ້ງແຕ່ປີ 1970 ແມ່ນສະກົດເປັນໄວຮຸ່ນ ແຕ່ວ່າມາຮອດວັດຈະນານຸກົມປີ 2002 ເພິ່ນໄດ້ບັນຈຸຄຳວ່າໄວລຸ້ນ. ເຊິ່ງໃນຕອນນີ້ ຖ້າຫາກວ່າທ່ານຜູ້ຊົມທ່ານໃດທີ່ມີວັດຈະນານຸກົມພາສາລາວສະບັບປີ 2012 ກໍອາດຈະເປີດເບິ່ງໄດ້ຢູ່ໃນນັ້ນເນາະ ວ່າມີການບັນຈຸຄຳ ໄວລຸ້ນ. ແມ່ນ ໃຊ້ໄວລຸ້ນ. ເຈົ້າ. ແຕ່ທັງນີ້ທັງນັ້ນຈະໃຊ້ຄຳໃດກໍຕ້ອງມີບ່ອນອີງ ມີຫຼັກຖານທີ່ໄປທີ່ມາ ເພື່ອເປັນບ່ອນອີງໃຫ້ເຮົາສາມາດນຳໃຊ້ໄດ້ຢ່າງຖືກຕ້ອງ ເຈົ້າ ຊັດເຈນຂຶ້ນ. ແມ່ນ ເນາະ ຊັດເຈນຂຶ້ນ ແລະທີ່ສຳຄັນ ຖ້າວ່າເປັນບົດດຽວເນາະ ເອື້ອຍພັດຕົວຢ່າງວ່າເຮົາຂຽນບົດດຽວ ຖ້າວ່າເຮົາຈະນຳໃຊ້ຄຳວ່າໄວຮຸ່ນ ເຮົາກໍຄວນຈະເປັນໄວຮຸ່ນຕັ້ງແຕ່ຕົ້ນຈົນຈົບ ຫຼືວ່າ ບົດນັ້ນເລີຍເນາະ. ຫຼືວ່າໄວລຸ້ນ ບໍ່ໃຊ້ສະຫຼັບກັນ. ແມ່ນ ຫຼືວ່າໄວລຸ້ນກໍຕ້ອງແມ່ນໄວລຸ້ນຕັ້ງແຕ່ຕົ້ນຈົນຈົບ ບໍ່ໃຫ້ວ່າຢູ່ໃນປະໂຫຍກທີໜຶ່ງໄວຮຸ່ນ ປະໂຫຍກທີຫ້າແລ້ວວ່າເປັນໄວລຸ້ນ ຜູ້ທີ່ອ່ານກໍອາດຈະສັບສົນ. ຄືເຮົາເວົ້າວ່າ ຖ້າວ່າເຮົາໃສ່ວ່າໄວລຸ້ນໄດ້ ເພາະວ່າເຮົາມີທີ່ໄປທີ່ມາ ຫຼືວ່າການອ້າງອີງ ສະແດງວ່າບໍ່ຖືກບໍ່ຜິດ ເນາະ. ເຈົ້າ. ນັ້ນແມ່ນທີ່ໄປທີ່ມາຂອງຄຳວ່າໄວຮຸ່ນ, ໄວລຸ້ນ ແລະ ໄວໜຸ່ມ. ທ່ານຜູ້ຊົມ, ສຳລັບມື້ນີ້ທີ່ເຮົາທັງສອງໄດ້ນຳຄຳສັບມາໂອ້ລົມສົນທະນາ, ໄດ້ມາໃຫ້ຄວາມຮູ້ຂໍ້ມູນທີ່ກະຈ່າງແຈ້ງກັນ ກໍຈະມີຢູ່ທັງໝົດຢູ່ສາມຄຳສັບ. ແມ່ນສາມຄຳສັບບໍ່? ເອີ້ນສາມສັບໄດ້ບໍ່? ສາມກຸ່ມ. ແມ່ນ ສາມກຸ່ມທີ່ມີຄວາມກ່ຽວຂ້ອງກັນ ແລ້ວ ກະທີ່ມັກໃຊ້ຫຼົງກັນເລື້ອຍໆ ເຊັ່ນຄຳວ່າ ຊ່ວງເຊົາ, ທ່ວງທັນ, ລ່ວງເລີຍ, ສວາຍ, ສວຍ, ສາຍ ແລະ ຄຳສຸດທ້າຍແມ່ນໄວໜຸ່ມ, ໄວຮຸ່ນ, ໄວລຸ້ນ. ເຈົ້າ, ເຊິ່ງວ່າທັງສາມກຸ່ມຄຳທີ່ພວກເຮົາເອົາມາສະເໜີນີ້ເນາະ ກໍຢາກຈະຢ້ຳຄືນເພີ່ມຕື່ມວ່າພວກເຮົາໄດ້ນຳມາຈາກປຶ້ມຫົວນີ້ ເປັນປຶ້ມທີ່ມີຊື່ວ່າ ປະມວນຄຳສັບພາສາລາວ ມື້ລະຄຳສອງຄຳ ຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ທີ່ເພິ່ນໄດ້ມີການຄົ້ນຄວ້າ ແລະ ຮຽບຮຽງ ຖືໄດ້ວ່າເພິ່ນໄດ້ຍົກຕົວຢ່າງເນາະ ຊີ້ແຈງ ອະທິບາຍລະອຽດ ທີ່ໄປທີ່ມາ ເຄົ້າສັບມັນເປັນແນວໃດ ຈຶ່ງມາໄດ້ຄຳສັບນີ້ມີຄວາມໝາຍນີ້ ແລ້ວກໍມີການອ້າງອີງຈາກຫຼາຍໆວັດຈະນານຸກົມ. ແມ່ນ. ແລະ ທັງນີ້ທັງນັ້ນ ລາຍການຂອງພວກເຮົາຄືມີເປົ້າໝາຍເພື່ອໃຫ້ຄວາມຮູ້ ໃຫ້ຂໍ້ມູນທາງດ້ານພາສາລາວ, ວັນນະຄະດີ ແລະ ວັດທະນະທຳລາວ. ຫຼັກໆກໍຈະມີການຄົ້ນຄວ້າຫາຂໍ້ມູນ ແລະ ມີການສຳພາດເນາະ, ເຊີນນັກຄົ້ນຄວ້າ, ນັກວິຊາການສະເພາະດ້ານມາໃຫ້ຂໍ້ມູນ, ໃຫ້ຄວາມຮູ້. ແຕ່ວ່າຫາກມື້ໃດເພິ່ນຕິດພາລະກິດ ບໍ່ສາມາດມາຮ່ວມນຳໄດ້, ພວກເຮົາກໍໄດ້ມານີ້ແຫຼະເນາະ. ເຈົ້າ. ສົນທະນາແລກປ່ຽນໂອ້ລົມກັນ ບົນພື້ນຖານທີ່ທາງລາຍການກໍໄດ້ຄົ້ນຄວ້າ, ໄດ້ຫາຂໍ້ມູນທີ່ເປັນຫຼັກການ, ມີຫຼັກຖານທີ່ໄປທີ່ມາລະອຽດຊັດເຈນ ມາເປັນບ່ອນອີງໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ຮັບຊົມຂໍ້ມູນທີ່ກະຈ່າງແຈ້ງນຳກັນ. ເຈົ້າ, ແລະກະຢາກໃຫ້ທຸກຄົນມີຄວາມເຂົ້າໃຈເນາະ ວ່າເລື່ອງຂອງການນຳໃຊ້ພາສາ ບໍ່ຢາກຈະໃຫ້ໃຊ້ຄຳວ່າຖືກ ຫຼືວ່າຜິດ ເພາະວ່າພາສາກໍມີການເກີດຂຶ້ນ, ການປ່ຽນແປງຢູ່ຕະຫຼອດເວລາ, ແຕ່ວ່າສຳຄັນກໍແມ່ນວ່າເຮົາອາດຈະເບິ່ງເລື່ອງຂອງທ່າແຮງເນາະ ຫຼືວ່າທ່າອ່ຽງ ວ່າຈະໃຊ້ຄຳໃດ ມັນຈະມີຄວາມສອດຄ່ອງ ຫຼືວ່າເໝາະສົມໄປຕາມແຕ່ລະໄລຍະ ແລະ ສິ່ງທີ່ສຳຄັນກໍຄືແຫຼ່ງອ້າງອີງ ທີ່ພວກເຮົາຕ້ອງໄດ້ແນ່ນອນວ່າ ເປັນຫຍັງເຮົາຈຶ່ງຄ່ອຍນຳໃຊ້ຄຳນີ້ ແລະ ກ່ອນຈະນຳໃຊ້ຄຳນີ້ ເພິ່ນອາດຈະມີຄຳອື່ນໆບໍ່ ຫຼືວ່າຄຳທີ່ກ່ຽວຂ້ອງເດ ກ່ຽວກັບຄຳນີ້ ມີຄຳສັບໃດແດ່ເນາະ. ສິ່ງທີ່ສຳຄັນແມ່ນພວກເຮົາຈະພະຍາຍາມເອົາມານຳສະເໜີ. ຖ້າວ່າຜູ້ໃດທີ່ເຄີຍຮຽນ ຫຼືວ່າໄດ້ຮຽນກ່ຽວກັບເລື່ອງພາສາສາດ ຈະມີຄວາມເຂົ້າໃຈໃນປາກົດການກ່ຽວກັບພາສາ, ແຕ່ວ່າຜູ້ໃດທີ່ອາດຈະບໍ່ທັນໄດ້ຮຽນຮູ້ຢ່າງເລິກເຊິ່ງກ່ຽວກັບພາສາສາດ, ບາງເທື່ອເຮົາອາດຈະຢູ່ໃນວົງທີ່ຈຳກັດ, ກໍຄືວ່າຕ້ອງຕັດສິນໃຫ້ໄດ້ບໍ່ວ່າຖືກຫຼືຜິດເນາະ, ເຮົາກະອາດຈະບໍ່ສາມາດຕັດສິນໄດ້ໃນໂຕນີ້. ກໍຄືທີ່ອັນໂຄສົກ ສຸພັດຊາໄດ້ເວົ້າໄປບາງກີ້ວ່າ ພວກເຮົາຈະພະຍາຍາມສັນຫາຂໍ້ມູນທີ່ເປັນປະໂຫຍດ ແລະ ສິ່ງທີ່ສຳຄັນກໍຄືພວກເຮົາພະຍາຍາມທີ່ຈະໃຫ້ນັກວິຊາການເນາະ ກ່ຽວກັບເລື່ອງຂອງພາສາສາດນີ້ມາຊີ້ແຈງອະທິບາຍໃນທາງແງ່ວິຊາການທາງດ້ານພາສາສາດໃຫ້ກວ້າງຂວາງຂຶ້ນໄປເພີ່ມຕື່ມອີກ. ແລະ ສິ່ງທີ່ສຳຄັນອີກຢ່າງໜຶ່ງກໍຄືວ່າ ຖ້າຫາກວ່າທ່ານຜູ້ຊົມທ່ານໃດເນາະ ຕິດຕາມລາຍການເຮົາຢູ່ໃນຕອນນີ້ແລ້ວ ຢາກຈະມາມີສ່ວນຮ່ວມ ໂດຍສະເພາະແມ່ນນອກຈາກເປັນກຳລັງໃຈໃນການກົດໄລ້ ກົດແຊ ຫຼືວ່າສະແດງຄວາມຄິດເຫັນແລ້ວເນາະ ກໍຄືຮ່ວມສະໜັບສະໜູນລາຍການຂອງພວກເຮົາ. ພວກເຮົາກະຍິນດີເນາະ ຕ້ອນຮັບກັບທຸກໆທ່ານຜູ້ສະໜັບສະໜູນທີ່ໃຈດີ ສາມາດຕິດຕໍ່ມາໄດ້ທາງເບີໂທ ຫຼືວ່າຊ່ອງທາງທີ່ກຳລັງປາກົດຂຶ້ນຢູ່ເທິງໜ້າຈໍໃນຕອນນີ້ເລີຍ. ໜ້າເສຍດາຍ. ມື້ນີ້ຢາກໂອ້ລົມສົນທະນາ, ຢາກຍົກຄຳສັບສົນທະນາຫຼາຍໆຄຳມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ, ໄດ້ຮູ້ຂໍ້ມູນອີກຕື່ມ. ແຕ່ວ່າເວລາຂອງທາງລາຍການເຮົາ ເຈົ້າ ໃກ້ຈະສິ້ນສຸດລົງແລ້ວ. ເອົາໄວ້ພົບກັນໃນຕອນຖັດໄປ. ແນ່ນອນວ່າຕອນຖັດໄປກໍຍັງມີຄຳສັບຫຼາຍໆຄຳທີ່ສັງຄົມຕ້ອງການຢາກຮູ້ ຫຼືແມ່ນແຕ່ຄຳທີ່ບັນດາແຟນລາຍການເນາະ ສົ່ງມາທາງກ້ອງຄອມເມັນ, ພວກເຮົາກໍຊິເອົາມາອະທິບາຍ ມາຊີ້ແຈງບົນພື້ນຖານຫຼັກການ ທີ່ໄປທີ່ມາມັນຊັດເຈນ. ແລະສຳລັບມື້ນີ້ພວກເຮົາທັງສອງຄົນ ແລະກໍທີມງານຂອງລາຍການເວົ້າລາວຮູ້ລາວ ຈະໄດ້ລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນຕອນໜ້າ. ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.